ສິລະປະການພູດເນາະ ສຳລັບຜູ້ທີ່ຈອງເດີ ອັນນີ້ແມ່ນຜູ້ທີ່ຈອງເນາະ ຜູ້ທີ່ຈອງກັບເຮົາ ອາດຈະລ່າຊ້າໜ້ອຍໜຶ່ງ ແຕ່ກໍໄດ້ທຸກຄົນເນາະ. ສຳລັບໜັງສືທີ່ມື້ນີ້ເຮົາຊິອັນນະ ຜູ້ທີ່ວ່າຊື້ກັບເຮົາ ແລະ ບາງຄົນສັ່ງສອງເຫຼັ້ມສາມເຫຼັ້ມເນາະ ແລະ ໄດ້ໜັງສືເຫຼັ້ມດຽວຫັ້ນນະ ບາງເທື່ອພະນັກງານເຮົາແພັກຜິດຫັ້ນນະ ຮັບກ່ອນເດີ ຮັບກ່ອນ ຫຼັງຈາກນັ້ນເຮົາຈະແພັກຝາກຄືນໃຫ້ນີ້. ຍົກຕົວຢ່າງຄືຂອງເອື້ອຍບຸດ ຂອງເອື້ອຍບຸດນີ້ ນັ້ນລະ ເຈ້ບຸດ ຄືຂອງເອື້ອຍບຸດນີ້ ລາວຮັບແລ້ວ ບັດນີ້ເຮົາໄດ້ຝາກອັນຄືນໃຫ້ລາວ ແລະ ເຮົາແຖມ ມີຂອງແຖມໃຫ້ນຳ. ຂອງແຖມນີ້ປະທັບໃຈເພິ່ນແນ່ນອນເນາະ. ສຳລັບຜູ້ໃດທີ່ວ່າຮັບເຄື່ອງກ່ອນແລ້ວເນາະ ບັດນີ້ ແລະ ໄດ້ເຄື່ອງບໍ່ຄົບຫັ້ນນະ ໂທມາຫາເຮົາ ບອກວ່າໄດ້ເຄື່ອງບໍ່ຄົບເດີ ຖ່າຍຮູບມາໃຫ້ເຮົາເບິ່ງ ເຮົາກະຝາກຄືນໃຫ້. ກໍບໍ່ແມ່ນວ່າເຮົາຊິມິດຫາຍໄປເລີຍ ໄດ້ເງິນແລ້ວຊິງຽບໄປເລີຍ ບໍ່. ຜູ້ອື່ນອາດຈະເຮັດແນວນັ້ນ ແຕ່ຟອງພໍ່ຄ້າປາກນວດບໍ່ເຮັດເນາະ ບໍ່ເຮັດເດັດຂາດ ເພາະວ່າທຳລາຍຫົນທາງຫາກິນເຈົ້າຂອງ ຟອງບໍ່ເຮັດເດັດຂາດເດ້. ອັນນີ້ແມ່ນໜັງສືຜູ້ທີ່ ລາຍຊື່ຜູ້ທີ່ຈອງໄວ້ ທີ່ວ່າຈະຈັດສົ່ງມື້ນີ້ ແລະ ອັນບໍ່ທັນໄດ້ມີສົ່ງກໍຍັງຢູ່ໃນຖົງ ຍັງຢູ່ໃນຖົງນີ້ຍັງເປັນຫຼາຍຢູ່. ແພັກໜັງສືໃຫ້ທຸກຄົນ ເຮົາພະຍາຍາມໄລ່ເຊັກໃຫ້ທຸກຄົນ. ອັນນີ້ກະເຮົາສົ່ງໃຫ້ເພິ່ນສອງເທື່ອແລ້ວເນາະ ເທື່ອທຳອິດກະແປດເຫຼັ້ມ ເທື່ອທີສອງກະຫ້າເຫຼັ້ມ ເພາະວ່າເພິ່ນສັ່ງນຳເຮົາ 10 ປາຍເຫຼັ້ມເດ້. ເຮົາສົ່ງໃຫ້ເພິ່ນ ທະຍອຍສົ່ງໃຫ້ເພິ່ນໃຫ້ມັນຄົບ ເພາະວ່າໜັງສືມັນມາບໍ່ພ້ອມກັນ. ອັນນີ້ເຮົາກໍພະຍາຍາມໄລ່ສົ່ງໄປເລື້ອຍໆ.